ການກະກຽມງານບຸນຊ່ວງເຮືອຂອງຊາວເຫຼົ່າງື່ມ ບ້ານເກິນ ແຂວງວຽງຈັນ, ເຊິ່ງຈະໄດ້ມີການຈັດຂຶ້ນໃນເດືອນນີ້, ເຊິ່ງມີເຮືອເຂົ້າຊິງໄຊທັງໝົດ 13 ລຳ ແລະ ໃນນັ້ນມີເຮືອຊ່ວງບ້ານຫາດສວນ, ບ້ານເກິນກາງ, ເຮືອຊ່ວງບ້ານບຸງພ້າວ, ເຮືອອະພິມາເມືອງວັງວຽງ, ເຮືອຊ່ວງບ້ານປາກກະຍຸງ ແລະ ອື່ນໆຕື່ມອີກ. ຜົນການຈັບສະຫຼາກແບ່ງສາຍປາງບຸນຊ່ວງເຮືອປະເພນີຊິງຂັນທ່ານເຈົ້າແຂວງແຂວງວຽງຈັນ ປະຈຳປີ 2025 ທີ່ທ່ານ້ຳບ້ານເກິນ ເມືອງທຸລະຄົມ ແຂວງວຽງຈັນ ປະເພດເຮືອ 55 ສີພາຍ ເຊິ່ງມີກຳນົດຊິງໄຊໃນວັນທີ 26 ຕຸລານີ້, ໂດຍມີລາຍລະອຽດດັ່ງຕໍ່ໄປນີ້. ສາຍ A ປະກອບມີ ໜຶ່ງ ເຮືອຊ່ວງບ້ານຫາດສວນ, ສອງ ເຮືອຊ່ວງບ້ານເກິນກາງ ຫຼື ກາງເມືອງ ແລະ ສາມ ເຮືອຊ່ວງບ້ານບຸງພ້າວ. ສຳລັບສາຍ B ປະກອບດ້ວຍ ໜຶ່ງ ເຮືອຊ່ວງບ້ານແຈ້ງ, ສອງ ເຮືອຊ່ວງບ້ານຫາດໄຊ ແລະ ສາມ ເຮືອຊ່ວງບ້ານຕານປ່ຽວ, ຫົງທອງ, ອະພິມາເມືອງເຟືອງ. ສ່ວນສາຍ C ມີຄື ໜຶ່ງ ເຮືອຊ່ວງອະພິມາເມືອງວັງວຽງ, ສອງ ເຮືອຊ່ວງບ້ານປາກກະຍຸງ ແລະ ສາມ ເຮືອຊ່ວງບ້ານເກິນເໜືອ. ສາຍ D ປະກອບມີ ໜຶ່ງ ເຮືອຊ່ວງບ້ານເກິນກາງ ຈາກາຕາ, ຟ້າໃສ, ຄຸ້ມນ້ຳພະນາຍ, ສອງ ເຮືອຊ່ວງບ້ານຈຸ້ມ ແລະ ສາມ ເຮືອຊ່ວງບໍລິສັດນ້ຳເພັດຈະເລີນຊັບ ແລະ ສີ່ ເຮືອຊ່ວງບ້ານຫາດສ້ຽວ. ບຸນຊ່ວງເຮືອບ້ານເກິນປີນີ້ຈັດຂຶ້ນເພື່ອອະນຸລັກຮັກສາ ແລະ ສົ່ງເສີມວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາວແຂວງວຽງຈັນ, ກໍຄືຊາວເຫຼົ່າງື່ມ ທີ່ເຄີຍປະຕິບັດສືບທອດກັນມາແຕ່ບູຮານະການ ແລະ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ອົງຄະນະພັກແຕ່ລະຂັ້ນ. ດັ່ງນັ້ນ, ເມືອງທຸລະຄົມ ແຂວງວຽງຈັນ ໄດ້ກະກຽມຈັດງານບຸນຊ່ວງເຮືອປະເພນີປະເພດ 55 ສີພາຍ ເພື່ອຊິງຂັນທ່ານເຈົ້າແຂວງແຂວງວຽງຈັນ ຢູ່ທີ່ທ່ານ້ຳງື່ມບ້ານເກິນກາງ ຄຸ້ມນ້ຳພະນາຍ, ໂດຍມີການແຕ່ງຕັ້ງຄະນະກຳມະການຮັບຜິດຊອບ, ແຕ່ງຕັ້ງບັນດາອະນຸກຳມະການກ່ຽວຂ້ອງໃຫ້ແກ່ການຈັດງານບຸນທີ່ຈະຈັດຂຶ້ນ, ເຊິ່ງຮູບແບບ ແລະ ເນື້ອໃນແມ່ນຄ້າຍຄືກັບງານບຸນໃນປີຜ່ານມາ, ໂດຍການປຸກລະດົມໃຫ້ທຸກພາກສ່ວນມີສ່ວນຮ່ວມ, ເນັ້ນໃຫ້ບ້ານເຂດລ່ອງງື່ມທຸກບ້ານທີ່ມີເຮືອຍາວປະເພນີ 55 ສີພາຍ ຫ້າງຫາກະກຽມປັບປຸງສ້ອມແປງເຮືອໃຫ້ໄດ້ມາດຕະຖານ, ກະກຽມການຝຶກຊ້ອມລຸລ່ວງໃຫ້ການຈັດຕັ້ງພໍ່ແມ່ປະຊາຊົນ ແລະ ຄະນະນັກກິລາສີພາຍເຮືອຊ່ວງ ຈົ່ງຖືເອົາງານບຸນຊ່ວງເຮືອປະເພນີເປັນເອກະລັກວັດທະນະທຳ, ເປັນສິ່ງເອກອ້າງ ແລະ ເປັນການເຕົ້າໂຮມຄວາມສາມັກຄີປະຊາຊົນບັນດາເຜົ່າ, ຕິດພັນກັບການໂຄສະນາສົ່ງເສີມດຶງດູດການທ່ອງທ່ຽວ, ກະຕຸ້ນເສດຖະກິດ, ກະຈາຍລາຍໄດ້ສູ່ຊຸມຊົນອີກດ້ວຍ. ງານບຸນດັ່ງກ່າວກົງກັບໄລຍະແຫ່ງການຂຸນຂ້ຽວເກັບກູ້ຜົນຜະລິດເຂົ້ານາປີ, ເກັບກູ້ຜົນລະປູກລະດູຝົນ. ພ້ອມນີ້ຍັງມີເນື້ອໃນຄວາມໝາຍສຳຄັນປະກອບສ່ວນສ້າງຂະບວນການດ້ານວັດທະນະທຳ, ຮີດຄອງປະເພນີໃຫ້ແກ່ການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນສຳຄັນອື່ນໆຂອງຊາດອີກດ້ວຍ.